ຕັດພາບມາຢູ່ກັບຕູ້ຄຳຄືເກົ່າ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ເຂົ້າໄປຊົມການເວົ້າການຈາ ການຫົວເລາະຂອງເພິ່ນ ກວນເນາະພີ່ນ້ອງ ຄົນອອກຊົງກວນໆໜ້ອຍໜຶ່ງ ເໝາະສົມກັນເລີຍ ເຈີກັບບອຍຂະເໝນນີ້ພີ່ນ້ອງເອີຍເນາະ. ຖ້າເປັນໄປໄດ້ ໂອ້ ຈັບຂຶ້ນເວທີເລີຍພີ່ນ້ອງເນາະ ຈັບຂຶ້ນເວທີໃສ່ກັນເລີຍ ບອຍຂະເໝນກັບນ້ອຍປາກເຊ. ແຕ່ວ່າບອຍຂະເໝນນີ້ ລາວກໍຊົ່ວໄປອີກທາງໜຶ່ງເນາະ ກັບໝູ່ກັບເພື່ອນລາວນີ້ ບໍ່ຮູ້ວ່າລາວຊິເປັນຄືບ່າວນ້ອຍບໍ່ເນາະ ທາງບອຍຂະເໝນນີ້ພີ່ນ້ອງ. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເรี่ยวแรง แต่หัวใจยังไม่แพ้ ไม่เคยสิ้นแสง ยังคงแกร่ง เดินหน้าสู้ต่อ ສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ກະຢູ່ຫ້ອງຄືເກົ່າພີ່ນ້ອງເອີຍເນາະ. ກິນເຂົ້າແລງກັນເບິດແລ້ວບໍ່ທຸກຄົນເອີຍເນາະ? ທາງຕູ້ຄຳກະກິນຫາກະຢ່າພີ່ນ້ອງເອີຍເນາະ ກະໄດ້ອາຫານບ້ານເຮົາ ໝົກໜໍ່ໄມ້ ແລ້ວກະໄກ່ໃຕ້ນ້ຳພີ່ນ້ອງເອີຍເນາະ. ມື້ນີ້ກະວັນຈັນ ກະເລີຍໄປເລາະຕະຫຼາດນັດວັດລວກບາງບຳລຸນັ້ນແຫຼະພີ່ນ້ອງເອີຍເນາະ. ຫຼາຍຄົນກໍຄືຊິຮູ້ ເພາະວ່າຕູ້ຄຳເຄີຍອັບເດດລົງຢູ່. ກໍໄດ້ໄກ່ໃຕ້ນ້ຳກັບຊຸບໜໍ່ໄມ້ມາກິນພີ່ນ້ອງເອີຍເນາະ. ເພາະວ່າອາຫານກະຈັກຊິກິນຫຍັງພີ່ນ້ອງເອີຍ ແຕ່ລະມື້ນີ້ ໂອ້ຍ ຫາຍາກ. ມັນມີຫັ້ນແຫຼະພີ່ນ້ອງ ແຕ່ວ່າເຮົາຊິເຮັດເມນູອີ່ຫຍັງແຕ່ລະມື້ນີ້ ມັນເຮັດ ຄິດຍາກຫັ້ນນະພີ່ນ້ອງ. ບາງເທື່ອກໍເບື່ອຊື້ແລ້ວກໍມາເຮັດເອງ ມາທຳເອງພີ່ນ້ອງເອີຍເນາະ. ສ່ວນມາກຈະເປັນວັນອາທິດທີ່ຈະທຳເອງ ເພາະວ່າວັນຢຸດເດ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ມາເຈີມາພໍ້ຕູ້ຄຳມື້ນີ້ ເຂົ້າປະເດັນກັນເລີຍເນາະ. ຫຼາຍເລື່ອງທີ່ເຮົາຕິດຕາມກັນມາ ແລ້ວກະຄອຍລຸ້ນກັນກໍວ່າໄດ້ເນາະ. ເລື່ອງລາວມັນກະກ່ຽວກັບຢູທູບເບີທາງບ້ານເຮົານີ້ແຫຼະເນາະ ຢູທູບເບີລາວເຮົານີ້ແຫຼະ ກໍຄືບ່າວນ້ອຍປາກເຊນັ້ນເອງພີ່ນ້ອງເອີຍເນາະ. ເລື່ອງທີ່ວ່າເຮົາຕິດຕາມເລື່ອງບ່າວນ້ອຍປາກເຊ FC ຫຼາຍໆຄົນເນາະ ກະວ່າທາງບ່າວໂບ້ໄດ້ກຸເລື່ອງແຕ່ງເລື່ອງຫາກະແສຫາວິວບໍ່ ເພິ່ນວ່າເນາະ. ເປັນຈັ່ງໃດ ຄວາມຜິດຫຼັກຖານປານນັ້ນ ຄືວ່າຍັງບໍ່ໄດ້ເຮັດຫຍັງບໍ່ ອີ່ຫຍັງປະມານນີ້ນະພີ່ນ້ອງ. ແຕ່ທາງບ່າວໂບ້ເພິ່ນກໍໄດ້ອອກມາເວົ້າໃນຄລິບຢູ່ວ່າ ໃຫ້ເຈົ້າໜ້າທີ່ເພິ່ນດຳເນີນການເນາະ. ແຕ່ວ່າຕູ້ຄຳເຫັນຄລິບ ເຫັນວິດີໂອໃນຊ່ອງຢູທູບຫຼາຍຊ່ອງເຕີບໄດ໋ພີ່ນ້ອງ ທີ່ວ່າທາງ ສປປ ລາວ ຫຼືວ່າທາງລາວເນີ້ຍ ສື່ນຳອອກຂ່າວ ຫຼືວ່ານຳອອກຄ້າຍໆແບບໜັງສືພິມ ຄືວ່າປະກາດຈັບແລ້ວພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ແຕ່ວ່າຕູ້ຄຳກໍເຂົ້າໄປເບິ່ງຊ່ອງລາວຫາ 1 ວັນທີ່ແລ້ວນະ ຍັງເຫັນລາວລົງຢູ່ໃດ໋ພີ່ນ້ອງ ຍັງເຫັນລາວລົງຄລິບຢູ່ໃດ໋ ຍັງເຫັນລາວລົງຄລິບລໍ້ລຽນບອຍຂະເໝນຫົວລ້ານຢູ່ໃດ໋ພີ່ນ້ອງ. ພໍກັນເນາະພີ່ນ້ອງ ເບິ່ງຄັກແລ ບ່າວນ້ອຍປາກເຊກັບບອຍຂະເໝນນີ້ເນາະ ຢາກພໍໆກັນ ຢາກກວນໆຄືກັນພີ່ນ້ອງເອີຍເນາະ. ດຽວຕູ້ຄຳຈະຂຶ້ນຄລິບໃຫ້ເບິ່ງເນາະ ວ່າກວນຄືກັນບໍ່ ຈະພໍຈັ່ງໄດ້ມາປະທະກັນເນາະ. ນັ້ນແຫຼະພີ່ນ້ອງ ກໍເຫັນເພິ່ນຍັງລົງຢູ່ໃດ໋ ກໍຖືວ່າຍັງບໍ່ໄດ້ຖືກຈັບເນາະ ທາງບ່າວນ້ອຍນີ້ວ່າຈັ່ງໃດ ເພາະວ່າຄລິບທີ່ລາວໄດ້ລົງຫັ້ນກໍປະມານໜຶ່ງມື້ທີ່ແລ້ວນັ້ນລະເນາະ ຫຼາຍຄົນກໍຕິດຕາມ FC ກໍໄດ້ພີ່ນ້ອງເອີຍ ບາງຄົນກໍວ່າ ຈິງບໍ່ ມີໃບແຈ້ງຄວາມບັນທຶກຫຍັງໄວ້ຄັກແນ່ບໍ່ ອີ່ຫຍັງປະມານນີ້ນະພີ່ນ້ອງ ແຕ່ຖ້າວ່າມັນງຽບໄປເລີຍ FC ທຸກຄົນຄິດວ່າຈັ່ງໃດພີ່ນ້ອງ? FC ທຸກຄົນຄິດວ່າຈັ່ງໃດ? ສຳລັບເລື່ອງບ່າວນ້ອຍປາກເຊ ຖ້າວ່າມັນບໍ່ເປັນຫຍັງທີ່ FC ຕິດຕາມເນາະ ທຸກຄົນຄິດວ່າຈັ່ງໃດ? ຄິດວ່າທາງນັ້ນນີ້ຮູ້ເລື່ອງ ຫຼືວ່າຈັ່ງໃດເນາະ? ແຕ່ຖ້າວ່າຄິດໃນອີກມຸມໜຶ່ງ ໃນສ່ວນຕົວຂອງຕູ້ຄຳເນາະ ຖ້າວ່າລາວຢູ່ປະເທດລາວ ຖ້າວ່າບ່າວນ້ອຍປາກເຊມີເງິນ ມີເງິນຫຼາຍກວ່າທາງທີມງານບ່າວໂບ້ ຮັບຮອງວ່າລາວບໍ່ຖືກຈັບເນາະ ລາວບໍ່ຖືກຈັບແນ່ນອນ. ອັນນີ້ໃນມຸມມອງຂອງຕູ້ຄຳໃດ໋ ໃນຄວາມຄິດຂອງຕູ້ຄຳນີ້ ຕູ້ຄຳຄິດວ່າລາວບໍ່ຖືກຈັບດອກພີ່ນ້ອງ. ຖ້າວ່າລາວມີເງິນໃດ໋ ຢູ່ບ້ານເຮົານະ ຢູ່ລາວນະພີ່ນ້ອງ ແຕ່ຖ້າວ່າທາງທີມງານບ່າວໂບ້ເນີ້ຍໄດ້ໄປແຈ້ງຄວາມ ທຳຂໍ້ບັນທຶກ ແລະ ມີການຊີ້ແຈງ ມີຫຼັກຖານພະຍານຊັດເຈນເນີ້ຍ ທາງໄທເນີ້ຍເຂົ້າບໍ່ໄດ້ເລີຍ. ເພິ່ນກໍຊິສົ່ງສຳນວນສຳເນົາຂຶ້ນສານ ໃຫ້ສານລຽກມາໄກ່ເກ່ຍ ມາຄຸຍ ຖ້າບໍ່ມາກໍຄືອອກໝາຍຈັບເນາະພີ່ນ້ອງ. ໜ້າຈະແມ່ນແບບນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າບໍ່ແມ່ນກະກາບຂໍໂທດຂໍອະໄພນຳເດີເນາະ. ຖ້າວ່າແມ່ນກະແນະນຳຕູ້ຄຳແດ່ ຖ້າບໍ່ແມ່ນກະເນາະພີ່ນ້ອງເນາະ. ຖ້າແມ່ນກະແມ່ນໄປ ເພາະວ່າທາງໄທເນີ້ຍ ລະບົບເພິ່ນນີ້ກະສຸດຍອດເນາະ ການປະຕິບັດໜ້າທີ່ການງານເພິ່ນກະໂອເຄ ສຸດຍອດເນາະພີ່ນ້ອງເນາະ. ແຕ່ບາດນີ້ລາວຊິລົງມາບໍ່ລະພີ່ນ້ອງ ບາດນີ້ເນາະ? ລາວຊິລົງມາບໍ່ພີ່ນ້ອງ? ສຳລັບຕູ້ຄຳນີ້ ຖ້າວ່າລາວຢູ່ລາວນີ້ ໂອ້ຍ ບໍ່ຖືກຈັບດອກພີ່ນ້ອງເອີຍເນາະ. ຖ້າຢູ່ລາວນີ້ FC ລືມກັນເບິດແລ້ວບໍ່ເນາະພີ່ນ້ອງ ເລື່ອງນີ້ເນາະ? ຍັງຕິດຕາມກັນຢູ່ບໍ່ພີ່ນ້ອງ? ເງິນເບິດແຕ່ດົນແລ້ວລາວວ່າ ລາວລົງຄລິບເນາະ ລາວວ່າຊິຂ້າມມາໄທ ກໍຍັງບໍ່ໄດ້ມາ ແລະ ຄລິບກ່ອນໜ້ານັ້ນທີ່ຕູ້ຄຳໄດ້ເອົາລົງ ເຫັນລາວວ່າໄປເປີດບັນຊີ ເປີດບັນຊີຢູ່ໄທເນາະ ຫັ້ນແຫຼະ ຕູ້ຄຳວ່າຄືຂ້າມມາໄດ້ ແຕ່ວ່າ FC ທຸກຄົນວ່າບໍ່ຈິງດອກ ຖ້າຈິງນະ ລາວຕ້ອງຖ່າຍຕັ້ງແຕ່ຂ້າມໄປແລ້ວ ນີ້ລາວມາທັງຖ່າຍຢູ່ລົດ ນັ່ງເວົ້າຊື່ໆ ເພິ່ນວ່າເນາະ. ອັນນີ້ກະໜ້າຄິດຢູ່ເດ້ ອາດຈະແມ່ນພີ່ນ້ອງເອີຍເນາະ ອາດຈະແມ່ນເລື່ອງຈິງ ແຕ່ຖ້າວ່າທາງບ່າວໂບ້ ຫຼືວ່າທີມງານເພິ່ນເນີ້ຍ ເຮັດຫຍັງລາວບໍ່ໄດ້ເນີ້ຍ ແຮງຊິໄດ້ໃຈເນາະພີ່ນ້ອງເນາະ ລາວແຮງຊິໄດ້ໃຈ ແລະ ຍັງຊິເຮັດຕໍ່ໄປພີ່ນ້ອງເອີຍ. ບາດນີ້ມັນເຂົ້າຂ່າຍສໍ້ໂກງ ແລ້ວກະຄ້າຍໆມິດສາຊີບແຫຼະພີ່ນ້ອງເອີຍເນາະ ແມ່ນບໍ່ພີ່ນ້ອງ? ເພາະວ່າເຮົາໄດ້ທຳການໂອນຮຽບຮ້ອຍແລ້ວ ກໍຖືວ່າງານເຈົ້າສຳເລັດແລ້ວເນາະ ການສໍ້ໂກງສຳເລັດ. ຍັງດີແຕ່ວ່າທາງນ້ອງເດຍລາວນີ້ ລາວໃຫ້ຂໍ້ມູນເນາະ ຜູ້ທີ່ເສຍເງິນແທ້ຈິງນີ້ຄືນ້ອງເດຍພີ່ນ້ອງເອີຍເນາະ. ແຕ່ນ້ອງເດຍບັດຄິດວ່າບ່າວໂບ້ເປັນຄົນເຮັດພີ່ນ້ອງ ກໍບ່າວໂບ້ຊິເອົາຈິງເອົາຈັງ ແລະ ອອກມາສະຫຼະງານ ສະຫຼະເວລາຫຍັງຫຼາຍສິ່ງຫຼາຍຢ່າງ ເພື່ອກັບໄປບ້ານເຮົາ ເພື່ອໄປແຈ້ງຄວາມ ແລະ ດຳເນີນຄະດີແບບນີ້ແຫຼະພີ່ນ້ອງເອີຍເນາະ. ສຳລັບເລື່ອງລາວມັນຫັ້ນນະ ຕູ້ຄຳນະ ຕິດຕາມນີ້ ກໍບໍ່ຮູ້ວ່າຊິໃຫ້ຄວາມຄິດເຫັນຈັ່ງໃດເນາະ ມີແຕ່ວ່າເວົ້າໄປຕາມເນື້ອເລື່ອງເນື້ອຜ້າ ຫຼັກຖານທີ່ເພິ່ນໄດ້ສະແດງອອກມາພີ່ນ້ອງ. ແຕ່ວ່າດຽວນີ້ກະທາງທີມງານເພິ່ນກະບໍ່ເຫັນອອກມາຕິດຽວນີ້ ຍັງບໍ່ເຫັນອອກມາເວົ້າຫຍັງເລີຍເນາະ ທາງທີມງານບ່າວໂບ ແຕ່ວ່າເຫັນຄລິບເພິ່ນລົງເລື້ອຍໆຢູ່ພີ່ນ້ອງ ຕູ້ຄຳຕິດຕາມເພິ່ນໄວ້ຢູ່ເນາະ ຕິດຕາມໄວ້ຢູ່ ສຳລັບເລື່ອງລາວຂອງບ່າວນ້ອຍປາກເຊໄດ໋ພີ່ນ້ອງ. ເອົາ ດຽວຕູ້ຄຳຈະຂຶ້ນຄລິບໃຫ້ເບິ່ງ ດຽວຕູ້ຄຳຈະຂຶ້ນຄລິບໃຫ້ເບິ່ງເນາະ ວ່າຄວາມກວນຂອງເພິ່ນເນີ້ຍສ່ຳໃດພີ່ນ້ອງເອີຍ ທາງບ່າວນ້ອຍປາກເຊນີ້ເນາະ. ໄປເບິ່ງໄປຊົມນຳກັນ. ชอบอะ ที่ทหารเหม็นได้รถไถเดินตามแล้วก็ดีใจอะ เนี่ย ตอนนี้เนี่ย โอ้โห เต็มเลยเนี่ย เห็นไหมเนี่ย เต็มเลยเนี่ยบอย อยู่ทุ่งนาเนี่ย เต็มหมดเลยเนี่ย เมานะบอยนะ เมานะ เห็นทหารเหม็นดีอกดีใจเนี่ย เวลาได้รถไถเนี่ย โอ้โห ดีใจใหญ่เลย เวลาได้รถไถเนี่ย โอ้โห เนี่ย บอยเนี่ย วันนี้ไม่ได้มาเป็นทหารนะบอยนะ วันนี้มาปั่นข้าว มาปั่นข้าวเนี่ย ทุ่งนาเนี่ยบอยเนี่ย เห็นไหมทุ่งนาเนี่ย เห็นไหมทุ่งนาเนี่ย วันนี้มาปั่นข้าวนะบอยนะ ไม่ได้มาเป็นทหารนะ เนี่ย เห็นไหม เห็นใส่ชุดแบบนี้ เดี๋ยวไอ้บอยจะคิดว่าเราเป็นทหาร ไม่ใช่นะ เรามาปั่นข้าว สี่ ห้า หก เจ็ด แปด เก้า เก้าคันเนี่ยบอยเนี่ย รถไถทหารเหม็นเนี่ย อยากได้มาเอานะเนี่ย ของไทยนะนี่ ของไทยนะนี่ รับประกันคุณภาพโดยเนี่ย สยามจักรกล อินเตอร์เทคเนี่ย เห็นไหมบอย นี่คือของจริงนะบอย ของจริงนะ เนี่ย มีรุ่นเก่ารุ่นใหม่มีหมดเลยเนี่ยบอย เนี่ย เห็นไหม เห็นไหมบอย รถไถทหารเหม็นเนี่ย อยากได้มาเอานะบอยนะ ตามมาเอานะบอยนะ เนี่ย เต็มหมดเลยเนี่ย บอยจะเอากี่คันน่ะ เอาบอยฮะ จะเอากี่คันน่ะ เนี่ย จะเอากี่คันน่ะบอย ดูสิ เนี่ย แนว มีแต่คันใหม่ๆเลยนะเนี่ยบอย เนี่ยแหละ รถไถที่ทหารเหม็นใช้บรรทุกคนน่ะบอย เนี่ย ทหารเหม็นใช้บรรทุกคนน่ะ ใช้บรรทุกคนไปรบกับไทยอะ ดูสิบอยเนี่ย เนี่ย อยากได้มาเอานะบอย อยากได้มาเอานะ รถไถเนี่ย ดูสิเนี่ยบอย ดู ดูบอย ดู บอยดูไว้ บอยดูไว้ เนี่ย เนี่ย บอย บอย อยากได้มาเอานะ รถไถเดินตามอ่ะ เนี่ย รถไถเดินตามของทหารเหม็นอ่ะบอย เนี่ย มาอยู่นี่หมดแล้วนี่ เห็นไหม หนึ่ง สอง สาม สี่ เนี่ย เนี่ยบอย มาดูเนี่ย รถไถเดินตามเนี่ย กี่คัน ສະບາຍດີອີກຄັ້ງພີ່ນ້ອງ ຕັດພາບມາຢູ່ກັບຕູ້ຄຳຄືເກົ່າ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ເຂົ້າໄປຊົມການເວົ້າການຈາ ການຫົວເລາະຂອງເພິ່ນ ກວນເນາະພີ່ນ້ອງ ຄົນອອກຊົງກວນໆໜ້ອຍໜຶ່ງ ເໝາະສົມກັນເລີຍ ເຈີກັບບອຍຂະເໝນນີ້ພີ່ນ້ອງເອີຍເນາະ. ຖ້າເປັນໄປໄດ້ ໂອ້ ຈັບຂຶ້ນເວທີເລີຍພີ່ນ້ອງເນາະ ຈັບຂຶ້ນເວທີໃສ່ກັນເລີຍ ບອຍຂະເໝນກັບນ້ອຍປາກເຊ. ແຕ່ວ່າບອຍຂະເໝນນີ້ ລາວກໍຊົ່ວໄປອີກທາງໜຶ່ງເນາະ ກັບໝູ່ກັບເພື່ອນລາວນີ້ ບໍ່ຮູ້ວ່າລາວຊິເປັນຄືບ່າວນ້ອຍບໍ່ເນາະ ທາງບອຍຂະເໝນນີ້ພີ່ນ້ອງ ລາວກໍຊົ່ວໄປອີກທາງໜຶ່ງ ຊົ່ວໃນທາງທີ່ວ່າລາວບໍ່ຍອມຮັບຄວາມຈິງ ລາວຢາກເອົາຊະນະໄທເນາະ. ຊຶ່ງລົດທີ່ລາວໄປຣີວິວນະ ລາວໄປວ່າ ລົດດູຊັ້ນຊີ້ເນຍ ມານັ່ງມາກິນກ໋ວຍຕຽວເນຍ ດູລົດກ່ອນເນຍ ກໍບໍ່ແມ່ນລົດລາວ ລົດຄົນອື່ນພີ່ນ້ອງເນາະ ໃນມຸມມອງຂອງບອຍຂະເໝນໄດ໋ນີ້ ຊົ່ວໄປໃນທາງແບບທີ່ວ່າຍອມຮັບຄວາມຈິງບໍ່ໄດ້. ແຕ່ວ່າບ່າວນ້ອຍນີ້ ບ່າວນ້ອຍປາກເຊນີ້ ຖືວ່າຈິດໃຈນີ້ໂຫດຮ້າຍ ເພາະວ່າແມ້ກະທັ່ງເພື່ອນຮ່ວມງານ ແລະ ບ້ານດຽວກັນແທ້ໆນີ້ນະພີ່ນ້ອງ ລາວກໍຍັງເຮັດໄດ້ນີ້ເນາະ. ຖ້າວ່າລາວເຮັດອີ່ຫຼີໄດ໋ ຈິດໃຈລາວນີ້ຖືວ່າບໍ່ຜ່ານແລ້ວ. ສິ່ງທີ່ລາວສະແດງອອກມາໃຫ້ FC ໄດ້ເຫັນ ໄດ້ເບິ່ງ ໄດ້ຊົມເນຍ ມັນບໍ່ແມ່ນຄວາມຈິງເລີຍ ມັນຕົງຂ້າມກັນແຮງອີ່ຫຼີເນາະພີ່ນ້ອງ ຄິດວ່າບໍ່? ມັນແນ່ນອນແຫຼະ ບໍ່ໄດ້ຄິດວ່າແຫຼະເນາະພີ່ນ້ອງ. ຫຼາຍຄົນກໍຄືຊິເຫັນ FC ໄທກໍຊື່ນຊົມໄດ໋ ມັກເພິ່ນໄດ໋ ແຕ່ເພິ່ນກໍມາຫັກຫຼັງ ແລະ ທຳພຶດຕິກຳແບບນີ້ ກໍຖືວ່າຫັກຫຼັງ ແລ້ວກະໃຫ້ໃຈຜິດຄົນເນາະ ໃຫ້ໃຈຜິດຄົນ. ບໍ່ໜ້າເຊື່ອວ່າກິເລດຊິຫຼາຍຂະໜາດນີ້ເນາະ ຄວາມໂລບ ຄວາມຫຼົງ ເຮັດໄດ້ແມ້ກະທັ່ງເພື່ອນຮ່ວມງານ ແລະ ຍາດຕິພີ່ນ້ອງ ຜູ້ທີ່ຮ່ວມສຸກຮ່ວມທຸກນຳກັນມາ ໄປຖ່າຍຄລິບຖ່າຍຫຍັງກໍໄປນຳກັນ ຊ່ວຍເຫຼືອກັນນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຊ່ອຍໃນທາງໃດນີ້ບໍ່ຮູ້ ທາງບ່າວນ້ອຍປາກເຊນີ້ ລາວຊ່ອຍ ແຕ່ວ່າລາວຊ່ອຍມີຜົນປະໂຫຍດ. ຍົກຕົວຢ່າງຄືຕອນແລກໆທີ່ເບິ່ງເນາະ ເພິ່ນໄດ້ສຳພາດທາງທີມງານບ່າວໂບ້ວ່າ ໂທໄປສອບຖາມເລື່ອງເຮັດຄລິບໜ້າປົກນີ້ນາພີ່ນ້ອງ ໜ້າປົກ ລາວກໍເອົາ 20 ບາດເນາະ ປົກລະ 20 ບາດ. ແລ້ວບາດນີ້ຢູທູບກຸ່ມລາວນະມີຈັກຄົນ? ມີຫຼາຍຄົນໄດ໋ບາດນີ້ ຕ່າງຄົນຕ່າງມືສະໝັກຫຼິ້ນມືໃໝ່ເນາະ ຄວາມຮູ້ບໍ່ຫຼາຍ. ຜູ້ທີ່ມີຄວາມຮູ້ກໍເປັນຄົນບໍ່ດີ ເປັນຄົນຊົ່ວບາດນີ້ເນາະ. ບ່າວນ້ອຍປາກເຊນະ ມີຄວາມຮູ້ດ້ານວ່າເຮັດຊ່ອງບໍ່ ຫຼືວ່ານັ້ນບໍ່ ກໍຕ້ອງແນະນຳໝູ່ນຳພວກ ຄົນບ້ານດຽວກັນເນາະ. ໝູ່ມີເຮົາກະດີໃຈ ເຮົາກະພໍໄດ້ເພິ່ງອາໄສໝູ່ ຍາມທຸກຍາກລຳບາກ ຍາມຈຳເປັນ ເຮົາກະໄດ້ເພິ່ງພາອາໄສກັນ ພີ່ນ້ອງເອີຍເນາະ. ຄືຕຸສິດນີ້ລາວມີນີ້ເນາະ ຕຸຄຳບໍ່ມີ ວ່າແຕ່ໂທຫາລາວ ເອີຍ ເພື່ອນຊ່ອຍແດ່ ຈັ່ງຊີ້ຫາແດ່ ລາວກໍພາໄປ. ຖ້າວ່າຕຸສິດບໍ່ມີເດ້ ເພື່ອນເຮົາບໍ່ມີເດ້ ກໍເພື່ອນເຮົາກໍຊ່ອຍບໍ່ໄດ້ອີກ. ນີ້ແຫຼະ ເຖິງວ່າຕ້ອງຜັກດັນກັນນະ ຕ້ອງຜັກດັນກັນນະຄັບ. ເປັນໝູ່ເປັນເພື່ອນກັນ ຢ່າຄິດຄົດໂກງ ແລະ ຫັກຫຼັງເນາະ. ສ່ວນອີກທີ່ມຸມໜຶ່ງທີ່ວ່າເພື່ອນຊິຄິດອັນໃດກັບເຮົາກໍແລ້ວແຕ່ເນາະ. ເຮົານີ້ໃຫ້ຄວາມຈິງໃຈນີ້ ເພື່ອນເພິ່ນກະບໍ່ຖິ້ມເຮົາຢູ່ແລ້ວເນາະ ພີ່ນ້ອງເນາະ. ສຳລັບເລື່ອງລາວທີ່ນ້ອຍປາກເຊເຮັດນີ້ ມັນບໍ່ແມ່ນໄປໃນທາງໝູ່ເພື່ອນແລ້ວບາດນີ້ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງ ສຳລັບຄລິບນີ້ກະປະມານນີ້ ຕຸຄຳກໍຂໍຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ກົດຕິດຕາມ ກົດ Subscribe ເນາະ ກົດເບິ່ງໂຄສະນາ. ກະເລື່ອງບ່າວນ້ອຍມາຕິດຕາມເບິ່ງແດ່ ໄປຮອດໃສແຫຼະເນາະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ຕຸຄຳກໍຄືຊິໄດ້ຂໍຕົວອຳລາພາຈາກ ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.